ຢາກໄດ້ຄູ່ມື້ ຂ້ອຍເມື່ອຍ ຂ້ອຍເປັນໄຂ້. ຄັນບໍ່ໃຫ້ອີກ ມື້ແລງນີ້ ມື້ອື່ນເອົາເພີ່ມອີກ ເອົາແມ່ສອງຄົນໂລດເຮົາ. ເອີ ເອົາສອງຄົນໂລດເນາະ. ໂດຍ. ເອີ ເມຍລາວເວົ້າວ່າ ອັນນັ້ນໄຂ້ກໍຍັງຢາກຈັດເລີຍເນາະ. ຢາກຈັດແລ້ວ ເຮົາຂາດບໍ່ໄດ້ເດ້. ຢາກໄດ້ຄູ່ມື້ຄູ່ມື້ໂລດແຫຼະເຮົາ. ເອີ ເນາະ. ໂດຍ. ສະບາຍດີພີ່ນ້ອງ ມື້ນີ້ກໍໄດ້ມາຫາບ່າວພວງອີກເດີພີ່ນ້ອງ ນີ້ມາຫາລາວຄືເກົ່າເນາະ. ລາວເຮັດອີສັງ ເຫັນອັນນັ້ນກຳລັງຕັດຟືນເນາະ ເຮັດອີສັງນີ້? ໂດຍ. ເຮັດຫຍັງລະນີ້? ສະບາຍດີນາງເອີຍ. ເອີ ສະບາຍດີ ເຮັດຫຍັງລະນີ້? ຕັດຟືນນາງເອີຍ. ຕັດຟືນບໍ່? ໂດຍ. ເອີ ຕັດຟືນຢູ່ເນາະ. ໂດຍ. ນັ່ງຫຼິ້ນກັບເມຍເນາະ. ໂດຍ. ຈະມາສຳພາດບໍ່ນີ້ນາງ? ເອີ ມາສຳພາດເຈົ້າອີກ. ໂດຍ. ມາສຳພາດຄືເກົ່າຫັ້ນລະ. ໂດຍ. ເອີ ຕັດຟືນບ່ອນໜຶ້ງເຂົ້າບໍ່ນີ້? ໂດຍ. ຕັດຟືນໄວ້ໃຫ້ອີນາງໜຶ້ງເຂົ້າ. ໜຶ້ງແລ້ວບໍ່ເຂົ້າ? ຍັງນາງເອີຍ. ເອີ ໜຶ້ງດອກ ຍັງແຕ່ເວັນນາງເອີຍ. ໄດ້ຫຍັງລະກິນ? ກິນເຂົ້າບໍ່ນາງ? ເອີ ກິນເວັນຫະ. ກິນແຈ່ວນາງເອີຍ ບໍ່ມີ ເອີ ບໍ່ມີແນວ. ກິນແຈ່ວອີກເນາະ. ໂດຍ. ເອີ ບໍ່ໄດ້ໄປຫາໜໍ່ໝອກໜໍ່ໄມ້ບໍ່? ບໍ່ ບໍ່ໄດ້ໄປນາງເອີຍ. ບໍ່ໄດ້ໄປໃສ່ໝໍ້ມອງຫະ? ມອງກໍບໍ່ໄດ້ໃສ່ແລ້ວນາງເອີຍ ນ້ຳມັນຫຼາຍນາງເອີຍ ບໍ່ເປັນໃສ່. ເອີ ຝົນຕົກເນາະ. ໂດຍ. ເນາະ ຕອນນີ້ນີ້ແດດເນາະ ຕອນ ໂດຍ ຂ້ອຍມາອັນຝົນຕົກເນາະພີ່ນ້ອງ. ກຳລັງມາແຕ່ຂາຍກ້ວຍນາງເອີຍ. ກຳລັງມາແຕ່ຂາຍກ້ວຍ. ໂດຍ. ຫວີເທົ່າໃດລະຂາຍກ້ວຍຫະ? ຫວີ 20 ພັນນາງເອີຍ. ຮະ? ຫວີ 20 ພັນ. ຫວີ 20 ພັນ. ໂດຍ. ເອີ ຫວີໜຶ່ງຫັ້ນບໍ່ ຫຼືວ່າອັນນັ້ນເຄືອໜຶ່ງ? ຫວີໜຶ່ງຫັ້ນແຫຼະນາງເອີຍ 20 ພັນ. ຫວີໜຶ່ງ 20 ພັນເນາະ. ໂດຍ. ໂອ້ ຄືຂາຍແພງແທ້. ບໍ່ແພງດອກນາງ. ເອີ ຂາຍສອງຫວີນາງເອີຍ 40. ເອີ ຄົງ ໂດຍ. ເອີ ໄດ້ຊື້ເຂົ້າກິນ ເນາະ. ໂດຍ. ໄດ້ຊື້ເຂົ້າກິນເນາະ. ໂດຍ. ເອີ ໄປຕັດຢູ່ສວນບໍ່ ກໍກ້ວຍຫະ? ຕັດຢູ່ສວນແຫຼະນາງເອີຍ. ເອີ ໂດຍ. ນັ່ງຫຼິ້ນ ນີ້ກໍບໍ່ມີເງິນຊື້ຢາອີກນີ້ ອີນາງມັນໄຂ້. ໄຂ້ບໍ່ນີ້? ໂດຍ. ເອີ ເມຍກໍໄຂ້ເນາະ. ໂດຍ. ບໍ່ມີເງິນຊື້ຢາ. ໂດຍ. ຂ້ອຍຊິເມືອຊິໃຫ້ເງິນຊື້ຢາເດີ. ໂດຍ. ເອີ ເມຍເພິ່ນກໍ ບໍ່ມີແຫຼະນາງ ບໍ່ມີເງິນເລີຍ. ເມຍເພິ່ນກໍໄຂ້ເນາະ. ໂດຍ. ເຈົ້າບໍ່ໄດ້ໄຂ້ບໍ່? ບໍ່ໄດ້ໄຂ້ນະ. ບໍ່ໄດ້ໄຂ້ເນາະ. ໂດຍ ໄຂ້ແຕ່ເມຍເນາະ. ໂດຍ ມີແຕ່ເມຍອີນາງມັນໄດ້ໄຂ້. ເອີ ຈັດໜັກແຕ່ມື້ນັ້ນມັນໄຂ້ເລີຍ. ເອີ ຈັດໜັກຈົນໄຂ້. ໂດຍ. ເອີຍ ກໍຫາເຈົ້າຈັດໜັກໂພດຫັ້ນແຫຼະ ລາວຈຶ່ງໄຂ້ເນາະ. ໂດຍ ໄປຈັດບໍ່ໄດ້ແລ້ວນະ. ເປັນຫຍັງເດ? ອົດບໍ່ໄດ້ເດ້. ເອີ ໂດຍ. ອົດບໍ່ໄດ້ເນາະ. ໂດຍ. ເອີ ຈັດເລີຍເນາະ. ເມຍເຮົາງາມເດ້. ເອີ ເບິ່ງໜ້າເມຍແລ້ວອົດບໍ່ໄຫວບໍ່? ໂດຍ ບໍ່ໄຫວແລ້ວນະ. ເອີ ຈັດເລີຍເນາະ ຕະຫຼອດເນາະ. ໂດຍ. ມື້ຄືນນີ້ບໍ່ໄດ້ພໍດອກ ມັນບໍ່ໃຫ້. ເປັນຫຍັງເລ? ມັນວ່າມັນໄຂ້ ມັນວ່າ. ເອີ ໄຂ້ແລ້ວເພິ່ນບໍ່ໃຫ້ບໍ່? ໂດຍ. ບໍ່ໃຫ້ຈັດ. ໂດຍ. ເຈົ້າເຮັດແນວໃດລະ? ເຮົາກໍຢາກຮ້າຍຫັ້ນແຫຼະ. ເພາະວ່າຕິຄຽດໃຫ້ກັນດຽວນີ້ນີ້. ໂດຍ ຄຽດແລ້ວນະ. ໃຜລະເປັນຄົນຄຽດ? ຂ້ອຍນີ້ແຫຼະ ມັນບໍ່ໃຫ້ນອນນຳຄືນນີ້. ເຈົ້ານີ້ບໍ່ຄຽດເນາະ? ໂດຍ. ຄຽດເມຍບໍ່ໃຫ້ນອນນຳ ພີ່ນ້ອງເອີຍ. ມັນໄຂ້ ມັນເວົ້າ. ຢາກຮ້າຍແລ້ວບໍ່? ໂດຍ ຢາກຮ້າຍແລ້ວຂ້ອຍ. ຫັ້ນແຫຼະ ຈັດໜັກໂພດ ເມຍເຈົ້າກໍໄຂ້ຫັ້ນແຫຼະ. ໂດຍ. ບໍ່ໜັກນະ ໜັກ 50 ດອກ. ພຸ້ນ 50 ດອກ. ໂດຍ. ຕາຍ ສອງມື້ 50 ດອກ ເພິ່ນໄຂ້ເລີຍ ເພິ່ນວ່າ. ພຸ້ນ. ໂດຍ. ໂອ້ຍ ດີແລ້ວ ສ່ຳນັ້ນ. ໂດຍ. ຍັງບໍ່ຕາຍຫະ. ໂດຍ. ໄຂ້ຊື່ໆ ມັນໜັກໂພດແລ້ວຂ້ອຍວ່າ. ມັນໜັກບໍ່ນະ? ເອີ ຜ່ອນໆແດ່. ໂດຍ ຫຼຸດລົງໜ້ອຍໜຶ່ງເນາະ. ສ່ຳສອງດອກເນາະ. ມື້ແລງເອົາສອງດອກນະ ມື້ແລງ. ລາວຊິໃຫ້ບໍ່? ບໍ່ໃຫ້ກໍຈະເບັດແລ້ວນະ. ບໍ່ໃຫ້ບໍ່ປາກໃສ່ໂລດນະ. ແຕ່ດຽວນີ້ຍັງບໍ່ປາກບໍ່? ປາກຢູ່ບໍ່ໃສ່ກັນນີ້? ປາກໜ້ອຍໜຶ່ງນະ. ປາກໜ້ອຍໜຶ່ງ. ໂດຍ. ບໍ່ວ່າຕິ ເຈົ້າລຸກໜຶ້ງເຂົ້າເອງນະ? ໜຶ້ງເອງແລ້ວນະ. ແຕ່ງກິນກໍແຕ່ງເອງບໍ່? ໂດຍ ແຕ່ງກິນກໍແຕ່ງເອງ. ອີສັງກໍເຮັດເອງເນາະ. ໂດຍ ມັນໄຂ້ມັນເວົ້າ. ໂດຍ. ໄຂ້ອີສັງເຮັດເອງເລີຍເນາະ. ໂດຍ. ເມຍກໍບໍ່ໃຫ້ຈັດອີກເນາະ. ໂດຍ. ໂອ້ ແຮງຄຽດແລ້ວເນາະ. ຄັນມື້ແລງມັນບໍ່ໃຫ້ນີ້ ຂ້ອຍເມືອເລີຍເລີຍນະ. ເມືອໃສແຫຼະ? ເມືອບ້ານກໍໄດ້. ເມືອບ້ານຈ້ະບໍ່? ໂດຍ. ເອີ ຄັນບໍ່ ບໍ່ໃຫ້ນີ້ ພຸ້ນແຫຼະ ເມືອບ້ານເຮົາພຸ້ນແຫຼະ. ເອີເນາະ. ໂດຍ. ເມືອເລີຍເນາະ. ໂດຍ ປະກັນເລີຍນະ. ພຸ້ນ ໂອ້ຍ ບໍ່ໃຫ້ນີ້ປະເລີຍບໍ່? ພີ່ນາງເຈົ້າ ເບິ່ງ ໜ້າເມຍເຈົ້າຢາກຮ້າຍຢູ່ເລີຍຫາ. ໂດຍ. ຈັກໜ້ອຍຫັ້ນຂ້ອຍເມືອນີ້ບໍ່ວ່າຕິຊິ ເອ ຈະຈັດແນ່ນະ ມັນ ຈັດການເຈົ້າຫັ້ນ. ໂດຍ ເຮົາອົດກະສອງມື້ສາມມື້ແລ້ວ. ເປັນອົດແລ້ວເນາະນາງເນາະ. ເອົາ ບໍ່ຈັກແຫຼະ ຂ້ອຍກໍບໍ່ຈັກ ບໍ່ເຄີຍມີຜົວມີເມຍເນາະ ຄືເຈົ້າເນາະ. ຮະ ເຈົ້າບໍ່ທັນໄດ້ຜົວບໍ່ນະ? ຍັງ. ເອົາ ບໍ່ທັນໄດ້ດອກຂ້ອຍຫາ. ໂດຍ ຄິດວ່າໄດ້ແລ້ວຍັງບໍ່ນະ? ຍັງ ບໍ່ທັນໄດ້. ອໍ ໂດຍ. ໂອ້ ເຈົ້າຄິດວ່າຂ້ອຍໄດ້ແລ້ວເນາະ. ໂດຍ ຄິດວ່າເຈົ້າໄດ້ແລ້ວ. ເຈົ້າບໍ່ໄດ້ຖາມເດ້ ຂ້ອຍກໍບໍ່ໄດ້ບອກ. ໂດຍ. ບໍ່ທັນໄດ້ລູກໄດ້ຜົວດອກຂ້ອຍນະ. ໂດຍ. ເອີ ຈັກໜ້ອຍເມຍເຈົ້າຊິຄຽດແຫຼະ. ໂດຍ ມັນຄຽດແລ້ວ ຖາມມັນເບິ່ງນະ. ເຈົ້າຄຽດບໍ່ໃຫ້ຜົວເຈົ້າຫະ? ເອີ ລາວກໍຍິ້ມເດ້ ຫັ້ນລາວກໍຍິ້ມ ສົງໄສລາວບໍ່ໄດ້ຄຽດມັ້ງ ຂ້ອຍວ່າ. ລາວຫັ້ນບໍ່ຄຽດດອກ ເຮົານີ້ຄຽດ. ໂດຍ. ລາວບໍ່ຄຽດ ເຈົ້າຄຽດເນາະ. ໂດຍ. ຂ້ອຍຢາກຈັດກໍບໍ່ໃຫ້ຈັດ. ຄຽດແລ້ວ ລາວຄຽດທີ່ລາວໄຂ້ຫັ້ນແຫຼະ ເຈົ້າຈັດໜັກເນາະ. ໂດຍ. ຫັ້ນແຫຼະ ລາວບໍ່ໃຫ້ຈັດ. ໂດຍ ກໍບໍ່ໜັກນານະ. ບໍ່ໜັກຈັ່ງໃດ ຄືວ່າ 50 ດອກ ບາງຢານີ້. ໂດຍ 50 ດອກ. ເບິ່ງ ຕາແກນ ຈະມາແຕ່ໃສລະ? ຫຶ ມາແຕ່ໃສ? ຈະມາແຕ່ໃສ? ມາແຕ່ພຸ້ນບໍ? ໂອ້ ເອີ ໄດ້ປາກໃສ່ກັນຢູ່ບໍ່ກັບເມຍເຈົ້ານະ? ບໍ່ໄດ້ປາກນະ. ເອີ ບໍ່ໄດ້ປາກ. ໂດຍ ຄືນນີ້ນອນໃຜນອນມັນຄືນ. ນອນໃຜນອນມັນ. ໂດຍ. ນອນຄົນລະມຸ້ງບໍ? ໂດຍ ຄົນລະບ່ອນນະ. ເຈົ້າບໍ່ຢາກຈອບບໍ່ເຂົ້າໄປນະ? ຢາກຈອບແຫຼະ ມັນບໍ່ໃຫ້ໄປ ມັນເວົ້າ ມັນບໍ່ໃຫ້ນອນນຳ ມັນເວົ້າ. ເອີ ເຈົ້ານອນຜູ້ດຽວບໍ ຫຼືວ່າກັບລູກ? ໂດຍ ນອນຜູ້ດຽວນະ. ແມ່ເຈົ້ານອນກັບລູກເນາະ. ໂດຍ. ເອີ. ເພິ່ນວ່າເຮົາຈັດດຸໂພດ ເຂົາເວົ້າ. ຖ້າຢາກໄດ້ຄູ່ມື້ ຂ້ອຍເມື່ອຍ ຂ້ອຍເປັນໄຂ້ ຂ້ອຍບໍ່ໃຫ້ລາວເລີຍຄຽດ. ເອີ ແມ່ນບໍ່? ໂດຍ. ເຈົ້າກໍຄຽດເນາະ. ໂດຍ. ເອີ ໂດຍ ຜົວກໍຄຽດໃຫ້ເນາະ ເມຍພັດບໍ່ໄຫວຕິເນາະ. ສອງສາມມື້ມັນບໍ່ໃຫ້. ເອີ ເຈົ້າ ໂດຍ ເຈົ້າກໍຄຽດໃຫ້ລາວເນາະ. ໂດຍ ແລ້ວ. ເມຍລາວເວົ້າວ່າ ອັນນັ້ນໄຂ້ກໍຍັງຢາກຈັດເລີຍເນາະ. ຢາກຈັດແລ້ວ ເຮົາຂາດບໍ່ໄດ້ເດ້. ຢາກໄດ້ຄູ່ມື້ຄູ່ມື້ແລ້ວແຫຼະເຮົາ. ເອີ ເນາະ ໂດຍ ອົດບໍ່ໄດ້ບໍ່ມື້ໜຶ່ງ? ໂດຍ ບໍ່ໄດ້ແລ້ວນະ. ເອີ ອົດບໍ່ໄດ້ເລີຍເນາະ. ໂດຍ. ເອີ ມັນເປັນແນວໃດ ຄືວ່າຢາກຈັດຄູ່ມື້ຄູ່ມື້ຫັ້ນ? ຈັດຄູ່ມື້ແຫຼະ ນັ້ນ ເມຍເຮົາງາມເດ້. ໂດຍ. ຄັນບໍ່ຈັດນີ້ແບບບໍ່ມ່ວນເນາະ. ໂດຍ ບໍ່ມ່ວນແລ້ວນະ. ນອນບໍ່ຫຼັບນະ. ເຮັດຫຍັງກະຄືວ່າບໍ່ກະປີ້ກະເປົາເນາະ. ໂດຍ. ເອີ. ເຮັດຫຍັງກໍບໍ່ເປັນແລ້ວນະນາງ. ໂດຍ. ບໍ່ເປັນຕິເນາະ ເຄີຍຈັດເນາະ. ໂດຍ. ເອີ ບໍ່ໃຫ້ຈັດກະຄືຈັ່ງວ່າແລ້ວເນາະ ບໍ່ປາກໃສ່ແລ້ວເນາະ. ປາກໜັກເລີຍ. ຄຽດໃຫ້ເລີຍ. ມື້ແລງໄປຊື້ຢາແລ້ວເພິ່ນ. ຮະ ແນວໃດເກາະ? ມື້ແລງຊິໄປຊື້ຢາໃຫ້ເພິ່ນ ເພິ່ນເຊົາໄຂ້. ເອີ ໄປຊື້ຢາ. ໂດຍ. ຢາຫຍັງເດ? ຢາປານີ້ແຫຼະ. ເອີ. ຢູ່ໃນທີ່ວັດນີ້ແຫຼະ ນັ້ນເດ້. ໄປຊື້ໃຫ້ເມຍເນາະ. ໂດຍ ບໍ່ບັນໃຫ້ນອນນຳເວົ້າ. ຄັນໄປ ເອີ ຄັນເຊົານີ້ຈັດເລີຍເນາະ. ໂດຍ ຈັດເລີຍມັນເວົ້າ. ຄັນເຊົານີ້ຈັດໄດ້ເນາະ. ໂດຍ ນີ້ເພິ່ນວ່າບໍ່ໄດ້ຕິ ອັນໄຂ້ນອນຢູ່ກະຍັງເອົາຢູ່ເນາະ. ໂດຍ. ແນວໃດກໍບໍ່ໄຫວດອກ. ຂັດກະ ໄຂ້ກໍເຮັດເລີຍແຫຼະເຮົາ. ບໍ່ສົນເນາະ. ໂດຍ ບໍ່ສົນແລ້ວ. ເອີ ບໍ່ອີ່ຕົນບໍ່ເມຍເຈົ້ານະ? ໂດຍ ອີ່ຕົນແລ້ວນາງເອີຍ ຮັກຈັດໄດ້ ຈັດເດ້. ຈັກໜ້ອຍເຂົາຊິເປັນສາຍຢາບ່າວພວງສາຍຈັດເດ້ນີ້. ໂດຍ ຈັດແລ້ວນະ. ເອີ FC ຍັງວ່າ ເອີ ບ່າວພວງສາຍຈັດ ສາຍຈັດລະວ່າ. ໂດຍ. ເມຍເຮົາງາມກໍຢາກຈັດແລ້ວນາງເອີຍ. ເມຍງາມກໍອົດບໍ່ໄຫວເນາະ. ໂດຍ. ເບິ່ງໜ້າເມຍກະ ເອີຍ ຜູ້ງາມອ່ອງຕອງພຸ້ນ. ໂດຍ. ກໍຢາກຈັດໂລດແຫຼະເນາະ. ໂດຍ. ເນາະພີ່ນ້ອງ ໄຂ້ກໍບໍ່ຢູ່ເພິ່ນວ່າ. ເມືອເລີຍຫວາ? ເມືອເລີຍ. ໂດຍ. ລັກເມືອເລີຍ. ເອີ ລັກເມືອເລີຍເນາະ ເພິ່ນວ່າເນາະ. ໂດຍ. ບໍ່ໃຫ້ຈັດເດ້ ເມືອເລີຍ. ໂອ້ ອົດເດ້ ສອງສາມມື້ ສອງສາມມື້ພຸ້ນ ອົດກໍບໍ່ໄດ້ເນາະ. ໂດຍ. ເອີຍ ເພິ່ນວ່າອົດບໍ່ໄດ້ດອກ ເພິ່ນວ່າບໍ່ໃຫ້ຈັດຊິເມືອ ເພິ່ນວ່າເມືອບ້ານເພິ່ນພຸ້ນແຫຼະ. ເອີຍ ເມືອພັດຊິຢູ່ໄດ້ບໍ່? ເອົາເມຍໃໝ່. ເອົາເມຍໃໝ່. ໂດຍ. ຄັນອັນນັ້ນເມຍຈະເອົາຜົວໃໝ່ເດ? ບໍ່ໃຫ້ເອົາເລີຍນະ. ເນາະ ເຮັດແນວໃດຊະ? ສົມມຸດວ່າ ອັນ ປະຢ່າຮ້າງກັນເລີຍໄດ໋ ບໍ່ໃຫ້ເອົາບໍ່? ແຕ່ເຮົາໄດ້ແລ້ວຊິເອົາເພີ່ມນະ. ໂອ້ ຊິເອົາເພີ່ມອີກ. ໂດຍ. ຄັນບໍ່ໃຫ້ອີກ ມື້ແລງນີ້ ມື້ອື່ນເອົາເພີ່ມອີກ ເອົາແມ່ສອງຄົນໂລດເຮົາ. ເອີ ເອົາສອງຄົນໂລດເນາະ. ໂດຍ. ມີຢູ່ບໍ່ເງິນແຕ່ງນີ້? ມີ. ມີບໍ່? ໂດຍ. ຢາກໄດ້ເພີ່ມ ເພິ່ນວ່າ ຄຽດໃຫ້ເມຍ ເມຍບໍ່ໃຫ້ນອນນຳ ເພິ່ນຢາກໄດ້ເພີ່ມເນາະ ຢາກໄດ້ເມຍເພີ່ມ ເພິ່ນວ່າ. ໂດຍ. ບັດເອົາເມຍເພີ່ມຫັ້ນ ຊິຈັດຄູ່ຄືນໂລດບໍ່? ໂດຍ ຈັດຄືນແລ້ວ. ໃຫ້ຊິແບ່ງເວລາແນວໃດແຫຼະ? ໂອ້ ຄັນອີນາງນີ້ບໍ່ໃຫ້ນອນນຳກະໄປຫາຜູ້ໃໝ່ອີກ. ແນວນັ້ນ. ໂດຍ ໄປຫາເມຍໃໝ່ອີກ. ເນາະ. ໂດຍ. ແນວນັ້ນນະ ເພິ່ນວ່າ. ໂດຍ. ເມຍຜູ້ນີ້ບໍ່ໃຫ້ນອນນຳ ກໍໄປຫາເມຍຜູ້ໜຶ່ງອີກ. ໂດຍ. ເອີຍ ແລ້ວເມຍຜູ້ນີ້ບໍ່ຄຽດບໍ່? ມັນຄຽດດອກ ມັນໄປຊື້ຢາແລ້ວນະເຮົາ. ຄັກໆ ຈັກໜ້ອຍບໍ່? ໂດຍ ໄປຊື້ຢາ. ໂອ້ ຈັກໜ້ອຍໄປຊື້ຢາແລ້ວເນາະ. ໂດຍ. ອໍ ຈັກໜ້ອຍກໍຊິເມືອຄືກັນແລ້ວນີ້ ເຈົ້າໄປຊື້ຢາ. ໂດຍ ຊື້ຢາໃຫ້ນາງແລ້ວ. ເມຍເຈົ້າພັກຜ່ອນ. ໂດຍ ພໍໄດ້ຈັດມື້ແລງເດ້. ໂດຍ ເນາະ. ຂ້ອຍກໍຊິໄດ້ເມືອຄືກັນແລ້ວນີ້. ໂດຍ. ລາແລ້ວເດີ. ໂດຍ. ຊິໄດ້ເມືອແລ້ວເດີພີ່ນ້ອງ ຊິໄດ້ປິດກ້ອງແລ້ວເດີ ບັດນີ້ເດີ.